ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍເນາະ ຄຳສີ, ບໍ່ເຄີຍແນະນຳຊື່ຈັກເທື່ອ, ຄຳສີເດີ PKP ຊື່ຄຳສີ. ໂອເຄ ວັນນີ້ເຮົາຊິມາຊ້ອນປາຢູ່ຫຼັງບ້ານນີ້, ເຫັນບໍ່? ບ້ານຢູ່ທາງຫຼັງພຸ້ນ ກັບນ້ອງສາວ. ບໍ່ໄດ້ມາຊ້ອນດອກ, ມາເບິ່ງນ້ອງສາວເຂົາຊ້ອນເນາະ, ມາຊ້ອນປາຢູ່ຫຼັງບ້ານນີ້, ໝູ່ບ້ານຢູ່ທາງເທິງເນາະ. ຄືການໄດ້ມາຊ້ອນປາແບບນີ້ ເຮັດໃຫ້ຂ້ອຍນຶກເຖິງວັນເກົ່າໆ ສະໄໝຕອນອາຍຸ 3 ຂວບ ຫຼືວ່າ 4 ຂວບເນາະ, ມັກຈະໄປນຳແມ່. ແລ້ວກໍແມ່ ຫຼັງຈາກຊ້ອນປາໄດ້ແລ້ວກໍແມ່ມັກມົກໃຫ້ກິນເນາະ, ມົກໃສ່ໃບຕອງ ແລ້ວກໍເອົາອັນໂຕສົ້ມຫັ້ນນະ, ຮຽກວ່າສົ້ມຟົດ, ພາສາລາວເອີ້ນວ່າສົ້ມຟົດເນາະ, ມົກໃສ່ສົ້ມຟົດນັ້ນ ແລ້ວກໍມັນຈະແຊບ ອະລ່ອຍ ອະລ່ອຍ. ມື້ນີ້ເຮົາຊິມາຍ້ອນຄວາມຊົງຈຳອີກຄັ້ງເນາະ. ໂອເຄ ດຽວຊິເຂົ້າໄປຫານ້ຳຫ້ວຍກ່ອນ. ຕິດຕາມຍາວໆໄປທຸກຄົນ ກັບນ້ອງສາວ. ຊ່ວງນີ້ເປັນຊ່ວງລະດູມີລົມແຮງເນາະ, ຕ້ອງລະມັດລະວັງເລື່ອງໄຟນິດໆ. ນີ້ກຳລັງກຽມ ກະກຽມ ຄືເຮົາຈະໃຊ້ໂຕນີ້ເນາະ ຊ້ອນສະວິງ ຫຼືວ່າພາສາອາຂ່າເອີ້ນວ່າ ອືຫຍັງ ຫຼືວ່າອີຫຍັງ ແລ້ວແຕ່ສຳນຽງແຕ່ລະພື້ນທີ່ມັນຈະຕ່າງກັນອອກໄປ. ພາສາອາຂ່າ ວັນລາຄຳ ອືຫຍັງ ຫຼືວ່າອີຫຍັງເນາະ. ໂອເຄ ນ້ອງສາວກຳລັງຊ້ອມວິງຢູ່. ຄືເປັນຄົນຂີ້ອາຍເນາະ. ຫຼາຍຄົນຖາມວ່ານ້ອງສາວເວົ້າລາວໄດ້ບໍ່ ເວົ້າໄທໄດ້ບໍ່? ໄດ້ເນາະ, ຢ່າງໜ້ອຍກໍໄດ້ປະມານອາຂ່າ ແລ້ວກໍລາວ ໄທ ແລ້ວກໍພາສາຈີນເນາະ ໄດ້ຢູ່. ເປັນຄົນຂີ້ອາຍ ບໍ່ຄ່ອຍເວົ້າ ບໍ່ຄ່ອຍເວົ້າ. ແຕ່ວ່າເຂົາຂຽນບໍ່ເປັນເດີ ເຂົາບໍ່ເຄີຍໄດ້ຮຽນ. ພໍໄດ້ປູໆປາໆ ບໍ່ໄດ້ຮຽນ ບໍ່ມີໂອກາດໄດ້ຮຽນ ເພາະວ່າໃນໝູ່ບ້ານເມື່ອກ່ອນມັນບໍ່ມີໂຮງຮຽນໃຫ້ຮຽນ ກໍເລີຍວ່າຕົກຫຼົ່ນໄປເນາະ ບໍ່ໄດ້ຮຽນ. ມີແຕ່ພີ່ຊາຍຄົນໂຕນີ້ໄດ້ຮຽນ. ແໝ ເຮົາຕ້ອງລໍພີ່ສາວເຂົາກ່ອນ. ດຽວນີ້ ດຽວຊິຊ້ອນແຂ່ງກັບນ້ອງສາວ ແລ້ວກໍພີ່ສາວອີກຄົນ. ບໍ່ໄດ້ມາຊ້ອນປາແບບນີ້ນານແລ້ວ. ເປັນຜູ້ຊາຍແຕ່ວ່າມັກຊ້ອນປາ ຫຼືວ່າຈົກປູຈົກ ເຮັດໄດ້ໝົດທຸກຢ່າງເນາະ ບໍ່ຖື. ຖ້າເປັນຄົນອາຂ່ານີ້ ຜູ້ຊາຍສ່ວນຫຼາຍຈະບໍ່ໄປ ບໍ່ເຮັດແບບນີ້ ບໍ່ຊ້ອນປາແມ່ນຫຍັງເນາະ. ເຂົາຖື ແຕ່ວ່າເຮົາບໍ່ຖື. ເຮົາບໍ່ໄດ້ຢູ່ບ້ານອາຂ່າມານານໆ. ຄືຫຼາຍຄົນໜ້າຈະເຂົ້າໃຈຄວາມຮູ້ສຶກແບບນີ້ເນາະ, ຄືມັນໂຫຍຫາ ໂຫຍຫາທີ່ຈະກັບມາຢູ່ບ້ານແບບນີ້ອະ. ເມື່ອກ່ອນຕັ້ງແຕ່ເລັກໆ ແລ້ວກໍອອກຈາກບ້ານໄປ ບໍ່ຄ່ອຍມີໂອກາດ ບໍ່ຄ່ອຍມີໂອກາດໄດ້ຢູ່ບ້ານເນາະ. ມາຟື້ນຄວາມຊົງຈຳ ແລ້ວກໍຊິຢູ່ພີ້ຕະຫຼອດໄປ. ໂອເຄ ບໍ່ຝອຍຫຼາຍຕອນນີ້. ນີ້ຄືວິທີການຊ້ອນ ຫຼືວ່າຫາປາແບບອາຂ່າ ອາຂ່າ ສະບັບອາຂ່າເນາະ. ເຮົາຊິສ່ອງປານ້ອຍໆເບິ່ງມີບໍ່? ນີ້ຈະເອົາປານ້ອຍແບບນີ້ເນາະໄປໝົກກິນ. ຄືມັນຊິບໍ່ໃຫຍ່ ແຕ່ວ່າບໍ່ຈຳເປັນຕ້ອງໄປຊື້ຫັ້ນນະ, ຫາກິນໄດ້ອັນໃດ ເຮົາຫາກິນໄດ້ກໍຫາກິນເອງ. ບໍ່ມີ ບໍ່ມີ ບໍ່ໄດ້. ເຮົາຊ້ອນຮູ້ສຶກວ່າມັນຊິບໍ່ໄດ້ເນາະ ດຽວຊິໃຫ້ນ້ອງສາວເຂົາຊ້ອນເອົາ. ປາ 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 ຊິເອົາໂຕນີ້ແຫຼະໄປໝົກກິນ ໝົກໃສ່ຜັກກູດນີ້ ຜັກກູດນີ້ກໍກິນດິບໄດ້ເນາະ. ໃຫ້ເຈົ້າຊິຊະ ໃຫ້ເຈົ້າຊິ ໃຫ້ເຈົ້າຊິ ກິນດິບໄດ້ ຜັກກູດນີ້ກິນດິບໄດ້ຄືກັນ ເປັນຜັກກູດນ້ຳ ໝົກໃສ່ປາ ມັນຈະແຊບ. ກິນໄດ້ຍ້ອນຫຍັງ ເພາະວ່າບໍ່ມີ ຢູ່ພີ້ບໍ່ມີສານເຄມີ ມີຫຍັງເລີຍເນາະ ສົດໆເລີຍ. ဘယ်ချောကော ဘယ်ချောကော ညလဲ ပ ခ ပ ပ ပ ကူ ဂ နဲ ဒ ယ နဲ ဟော မ မ ယ မ ဘ ဒု နု နဲ ဟ ဟ ငါ လော ဒါလဲ ဒါလဲ ဆု နဲ ယူ ဆု နဲ ယ ဘ ခု ငါ စာ ငါ စာ ငါ စာ နဲ ယူ ဒေါ နဲ လော အ ဖျိ တ တ လာ နဲ ປາ ອັນນີ້ປາ ປານ້ຳຂອງ ອັນນີ້ຄືປານ້ຳໂຂງ ປານ້ຳຂອງ ປານ້ຳໂຂງນັ້ນແຫຼະ. ນີ້ຄືປີກ ຫຼືວ່າຂົນຂອງນົກອິນຊີ ເຫັນມັນລ່ວງ ສົງໄສມັນມາກິນໄກ່ຊາວບ້ານແລ້ວ ຖືກຊາວບ້ານກະທືບມັນເນາະ ລ່ວງເລີຍ. ຄືວັນນີ້ບໍ່ໄດ້ຕັ້ງໃຈວ່າຊິມາຖ່າຍຄລິບເນາະ ແຕ່ວ່າພໍດີຢູ່ບ້ານລ້າໆເນາະ ຊ່ວງນີ້ບໍ່ມີວຽກມີຫຍັງ ກໍເລີຍ ພີ່ສາວກັບນ້ອງສາວເຂົາຊວນມາ ອັນນັ້ນ ມາຊ້ອນປາ ແລ້ວກໍມາໝົກກິນ ໝົກກິນຢູ່ປ່ານີ້ເນາະ ກໍເລີຍມານຳເຂົາ ເພາະວ່າຢູ່ລ້າ ມື້ນີ້ຢູ່ລ້າ ບໍ່ໄດ້ໄປຖ່າຍຄລິບ. ຊິເອົາຄລິບບ້ານໆນີ້ລົງໃຫ້ທຸກຄົນເບິ່ງ. ນີ້ຄືສີມືຂອງນ້ອງສາວເນາະ ກຳລັງໃຈ້ແລ້ວຊິໝົກ ຢູ່ນາ ຢູ່ນາ. ພໍດີມື້ນີ້ວ່າງໆ ບໍ່ມີວຽກເລີຍ ມານຳເຂົາ. ອາກາຊິມາຕາ ແຫ້ງ ແຄ່ ແຄ່ດູຊິຕາ ຄືເຮົາຊິໃຈ້ ຊິເອົາອັນປານ້ອຍນີ້ແບບນີ້ເນາະ ມາໝົກໃສ່ໂຕອັນສົ້ມອັນນີ້ ບໍ່ຮູ້ວ່າພາສາໄທເຂົາເອີ້ນສົ້ມອີ່ຫຍັງເນາະ ພາສາລາວເອີ້ນວ່າສົ້ມຟົດ ດຽວຊິໃຫ້ເບິ່ງ ເປັນແບບນີ້ ຈະພື້ນຊະ ມັນອອກສົ້ມໆ ປ່ຽວໆ ເນາະ. ອັນໜຶ່ງມັນຫຍັງ ອໍ ຄືໂຕນີ້ເຮົາຕຳແລ້ວ ບໍ່ມີແກ່ນມັນ ມັນຈະເປັນຕົ້ນເນາະ ເປັນຕົ້ນ ເວລາມັນບໍ່ທັນສຸກດີ ແບບເວລາມັນສຸກໆ ແລ້ວກໍຢູ່ບົນຕົ້ນມັນນັ້ນຈະເປັນອອກ ຈະມີນ້ຳເກືອຕິດ ຄ້າຍໆ ຄືເກືອ ພາສາອາຂ່າເອີ້ນວ່າຊີມະ ຊີມະເນາະ ພາສາລາວໜ້າຈະເອີ້ນວ່າສົ້ມຟົດ ແມ່ນແຫຼະ ສົ້ມຟົດ ຄືເຈົ້າໂຕນີ້ໝົກໃສ່ປາມັນຈະແຊບ ສະໄຕອາຂ່າ ອາຂ່າເລີຍ. ປານ້ອຍໆໜຶ່ງ ປາຄໍ. ນີ້ ຕອນນີ້ເຮົາຊິໝົກແລ້ວເນາະ. ເຄື່ອງປຸງກໍຈະມີນີ້ ຜັກບົ່ວ ແລ້ວກໍອັນນັ້ນ ຜັກກູດ ແລ້ວກໍໂຕນີ້ເປັນ ມັນຈະຢູ່ບວກນະ ຈະຢູ່ໜອງ ຕາມໜອງ ເຂົາເອີ້ນວ່າແມ່ນຫຍັງ ບໍ່ຮູ້ຄືກັນ. ແລ້ວກໍເຄື່ອງປຸງໂຕນີ້ຂາດບໍ່ໄດ້ ສຳລັບການໝົກປາແບບອາຂ່າຕ້ອງມີສົ້ນພົດເນາະ. ຊີມະ ຊີມະເປັນພາສາອາຂ່າ ບໍ່ຮູ້ວ່າພາສາໄທເປັນ ເຂົາເອີ້ນແນວໃດເນາະ. ຜູ້ໃດຮູ້ກໍລອງຄອມເມັນເບິ່ງ. ໂອເຄ ຕອນນີ້ຊິໃຫ້ນ້ອງສາວໝົກກ່ອນ. ມັນເດີ ຈະເດືອດຢ່າງນີ້ຊະ. ໂຕນີ້ແຫຼະໂຕສຳຄັນເນາະ ຂາດບໍ່ໄດ້. ມັນຈະອອກປ່ຽວໆນິດໜຶ່ງນະ ບໍ່ແມ່ນນິດໜຶ່ງແຫຼະ ຫຼາຍລະ. ບໍ່ຮູ້ພາສາໄທເອີ້ນແນວໃດລະ. ມັນຈະຢູ່ຕາມປ່າ. ອີເສນວ່າ ຕິດເບຍເທົ່ານີ້ ເບຍລັດ ເບຍ. ເຮັດບໍ່ປຶດາ ເຮັດບໍ່ປຶດາ ຍິດແທງມາມາ. ມີຈະຢ້ຽງເຕົ້າ ຄືຄົນອາຂ່າເຮົາຫຼາຍຄົນຖາມວ່າ ຂ້ອຍເປັນຄົນເວົ້າໄວເນາະ ພູດເລັວໄປ ເຂົາບອກຢ່າງນີ້. ແມ່ນແລ້ວ ຮູ້ສຶກຕົວ ເວລາເວົ້າພາສາອາຂ່າແລ້ວແບບຈະເປັນຄົນງຶກໆງັກໆກັນນິດໆ. ຕອນນີ້ຂັ້ນຕອນຕໍ່ໄປກໍຄືເອົາໄປໝົກ. ນີ້ແຫຼະ ບໍ່ໄດ້ມາສຳຜັດວິຖີຊີວິດແບບນີ້ມານານໆ. ໂອເຄ ຂັ້ນຕອນຕໍ່ໄປກໍຄືເຮົາລໍໃຫ້ມັນສຸກເນາະ ຈາກນັ້ນກໍລຸຍກິນ ກິນເຂົ້າ. ນີ້ ຕອນນີ້ມັນສຸກແລ້ວເນາະ ຕອນນີ້ຊິກິນເຂົ້າ. ບັນຍາກາດຍາມແລງໆ ປະມານ 4 ໂມງກວ່າ ນີ້ ພໍດີເລີຍ. ໂອ້ໂຫ ນີ້ແຫຼະເມນູໝົກປາຂອງຊາວອາຂ່າທີ່ໃສ່ສົ້ມຟົດເນາະ ສົ້ມຟົດ ໜ້າຈະແມ່ນສົ້ມຟົດແຫຼະ ບໍ່ແນ່ຄືກັນ. ນີ້ ປາຄໍ ນີ້ ກິນເຂົ້າ ກິນເຂົ້າ ຕອນນີ້ກິນເຂົ້າເລີຍ. ງາເຮົາໜູ ອັນນີ້ກິນເຂົ້າໜຽວ. ໂອ້ຍ ຫິວ ຫິວ. ຈຸຈິລະເກີ ເອີ ຄືຫຍັງ ມາຈາກນີ້ ຊິມາໂດນມາລານຈາກນີ້ ມີເບຍມາຊິເນາະ. ຄິດຮອດຕອນສະໄໝເດັກນ້ອຍ ມັກໄປນຳແມ່. ປາຄໍ. ໂຕນີ້ສຸດຍອດເລີຍ ໂຕນີ້ນະ. ຄຽ້ວຈົນມືສັ່ນ. ເຈົ້າ ແນ່ ຈະໃຫ້ນ້ອງສາວຊີມກ່ອນ ລົດຊາດ. ເຈັບປາກ. 누가 자노? 야, 이 안에 자노? ນີ້ແຫຼະ ອາຫານບ້ານໆ ບໍ່ຈຳເປັນຕ້ອງໄປຊື້ໃນເຊເວັ່ນ ໃນຊຸບເປີມາເກັດ ກິນແບບນີ້. ຄືປະມານ 80-90% ຄົນອາຂ່າຈະກິນເຂົ້າເຈົ້າເນາະ ແຕ່ວ່ານີ້ພໍດີຢູ່ພີ້ເຮັດນາ ເຮັດນາກໍເລີຍໃຊ້ເຂົ້າໜຽວກິນ ໃຊ້ເຂົ້າເຈົ້າບໍ່ຄ່ອຍງາມຢູ່ນາເນາະ. ອະລ່ອຍ ອະລ່ອຍ. ໂອເຄທຸກຄົນ ຕອນນີ້ເຮົາກໍກິນເຂົ້າອີ່ມເປັນທີ່ຮຽບຮ້ອຍແລ້ວເນາະ ຖືໄດ້ວ່າກຽມຈະກັບບ້ານ. ສຳລັບຄລິບນີ້ກໍເປັນຄລິບບ້ານໆເນາະ ຄັນຜູ້ໃດມັກ ຢ່າລືມກົດໄລ້ກົດຕິດຕາມຊ່ອງອາຂ່ານ້ອຍ ເພື່ອບໍ່ພາດໃນການຕິດຕາມຮັບຊົມວິດີໂອໃໝ່ໆຈາກຊ່ອງອາຂ່ານ້ອຍເນາະ. ສຳລັບຄລິບນີ້ກໍຄືຊິມີປະມານນີ້ແຫຼະເນາະ. ໂອເຄ ແລ້ວພົບກັນໃນຄລິບຕໍ່ໄປ. ບາຍບາຍ. ບັນຍາກາດຍາມແລງ.